ຍ ສອງ ສາມ ເປັນໃດ ເປັນໃດ ໝາກຮຽງຈັດແລ້ວທຸກຄົນເອີຍ. ມື້ນີ້ບ່າວຮຽງຊິອອກໄປຫາເລາະໄຕ່ຕາທຸກຄົນເອີຍ ໄປຫາເລາະຮຽງ ຫາເລາະຟັງໝູມັນຂົບກິນໝາກບົກທຸກຄົນເອີຍ ເພາະວ່າມັນງຽບຄົນແຫຼະ ຄົນບໍ່ໄດ້ຄ່ອຍຂຶ້ນມາແຫຼະທຸກຄົນເອີຍ ທີມງານເຮົາກໍບໍ່ໄດ້ຄ່ອຍຂຶ້ນມາ ໝູນີ້ມັນເລີ່ມຫຼາຍແລ້ວທຸກຄົນເອີຍ ມັນຂົບໝາກບົກນະ ມີແຕ່ຊິເລາະໄປເລື້ອຍໆ ເລື້ອຍໆ ທຸກຄົນເອີຍ ເລາະຟັງສຽງມັນຂົບໝາກບົກ ແລ້ວກະຖ້າວ່າບ່າວຮຽງພໍ້ໂຕນໃດທີ່ມັນກິນຫຼາຍໆນະ ບ່າວຮຽງຊິຂຶ້ນນັ່ງຫ້າງເລີຍທຸກຄົນ. ສຳລັບມື້ນີ້ ບ່າວສັນຍາກໍໄປກັບບ່າວຫຼ້າ ເພິ່ນໄປນັ່ງກົກໝາກໄມ້ທຸກຄົນ ເພິ່ນໄປນັ່ງຫ້າງຄືກັນນະ ບ່າວຮຽງກໍຊິເລາະກ່ອນຕອນຄ່ຳໆນີ້ ໄປ. ມັນມາ ມັນມາແຕ່ພຸ້ນ ມັນເຂົ້າໄປກິນໝາກບົກຢູ່ໃນນີ້ ມັນຊິເຂົ້າໄປກິນໝາກບົກຢູ່ໃນນີ້ ດຽວເປັນຫຍັງຊິເລາະອ້ອມໄປນະ ເລາະອ້ອມໄປ ມັນໜ້າຊິຢູ່ໃນນີ້ແຫຼະທຸກຄົນ. ດຽວນັ່ງຟັງລະຫັດມັນກ່ອນນະ ເຮົາຊິນັ່ງຟັງລະຫັດມັນກ່ອນທຸກຄົນເອີຍ ປະມານ 10 ນາທີເຮົາຈັ່ງຊິໄປ ເພາະວ່າຢູ່ທາງໜ້າມັນມີໂຕນໝາກບົກ ມັນມີໂຕນໝາກບົກ ຖ້າວ່າມັນເຂົ້າກ່ອນ ເຮົາໄດ້ຍິນລະຫັດມັນ ເຮົາຊິເຂົ້າໄດ້ງ່າຍທຸກຄົນເອີຍ ເຮົາໄດ້ຍິນລະຫັດມັນກ່ອນ ດຽວເບິ່ງຫຍັງຊິນັ່ງຢູ່ນີ້ກ່ອນ. ຳອິດບ່າວຮຽງຕັ້ງໃຈວ່າຊິມານັ່ງໂຕະນີ້ເດ້ທຸກຄົນ. ບ່າວຮຽງວ່າຊິມານັ່ງຫາງຢູ່ໂຕະນີ້ ແຕ່ວ່າມັນກິນເບິດກ່ອນແຫຼະທຸກຄົນເອີຍ. ໄວຂະໜາດນະ ເບິ່ງທິດຫຼັງນີ້ຍັງເຫັນຫຼາຍຢູ່. ມີແຕ່ເປືອກມັນທຸກຄົນ ມັນກິນແປນເບິດເລີຍ ບໍ່ມີແລ້ວທຸກຄົນແຖວນີ້. ໄປ ມີແຕ່ວ່າເຮົາຊິເລາະໄປເລື້ອຍໆທຸກຄົນ. ຝົນຕົກ ຮ້ອນ ມັນຊິເຂົ້າຂຶ້ນມາໃໝ່ຢູ່ບໍ່? ມັນບໍ່ເຂົ້າບໍ່ແຕ່ກີ້ ຕອນແຕ່ຫົວຄ່ຳມັນບໍ່ເຂົ້າບໍ່? ເຂົ້າຢູ່ ທັບແຫຼະ ໄດ້ໂຕໜຶ່ງ ໂຕໜຶ່ງໜ້າຈະຕາຍຢູ່ລຸ່ມພຸ້ນແຫຼະ. ຄືຈັ່ງໄດ້ຍິນສຽງກະບັງສອງບາດ. ໄດ້ແລ້ວ ໄດ້ແລ້ວ ແຕ່ວ່າຝົນຕົກຕອນນີ້ມັນຊິເຂົ້າຢູ່ບໍ່ ຄິດວ່າ. ມາໂລດຊັ້ນນະ ມາໂລດ ຄັນຝົນຕົກລະລົງມາໂລດ. ມັນຕົກຄ່ອຍໆໄດ໋. ສອງບາດຕິເຈົ້າທັບຫະ ແມ່ນບໍ່? ສອງບາດ ແຕ່ວ່າໄດ້ໂຕໜຶ່ງ ໂຕໜຶ່ງໜ້າຈະຕາຍຢູ່ລຸ່ມ ຄັນບໍ່ຫາ. ເອີ ມາໂລດ ມາໂລດ ຄັນສອງບາດແຫຼະ ມັນເຊົາເຂົ້າແລ້ວແຫຼະ ຄັນເຈົ້າໄດ້ທັບສອງບາດນະ ມີແຕ່ລົງມາໂລດ. ຫາກໄດ້ຍິນສຽງແລ່ນຢູ່ໃດ ເຮົາຂ້ອນຂ້າງ. ຍັງໄດ້ຍິນສຽງມັນແລ່ນຢູ່ບໍ່? ຟັງເບິ່ງຝົນ ຟັງເບິ່ງຝົນ ຖ້າວ່າມັນຕົກແຮງເຈົ້າກະລົງມາ ຖ້າວ່າຝົນຕົກແຮງນີ້ແມ່ນເຈົ້າລົງມາໂລດເດີ ຍິນບໍ່? ໂອເຄ ໂອເຄ ໂຕຢູ່ໃສເດນີ້ໂຕ? ຂ້ອຍເລາະແຖວນີ້ແຫຼະ ເລາະຟັງໝູມັນຄົບບົກໆແຖວນີ້ ເຈົ້າລົງມາໂລດ ຄັນວ່າຝົນຕົກແຮງນະ ແລ້ວກະເວົ້າມາບອກຂ້ອຍແດ່ ຄັນເຈົ້າລົງມາ. ໂອເຄ ໂອເຄ ຟັງກ່ອນ. ຝົນກໍເລີ່ມຕົກແລ້ວບາດນີ້ທຸກຄົນເອີຍ. ບ່າວສັນຍາເພິ່ນໄປນັ່ງຝົກຢູ່ກົກບັກໄມ້ນະ ບ່າວຮຽງກໍໄດ້ຍິນຢູ່ສຽງກະບັງເພິ່ນທັບສອງບາດທຸກຄົນ ແຕ່ວ່າເພິ່ນວ່າ ມານໄດ້ໂຕໜຶ່ງເພິ່ນວ່າ ແຕ່ອີກໂຕໜຶ່ງຫັ້ນຈັກຊິໄປຕາຍໃສ ຫຼືວ່າເພິ່ນຊິທັບບໍ່ຖືກກໍບໍ່ຮູ້ທຸກຄົນ. ແຕ່ທີ່ແນ່ໆນີ້ສອງບາດ ບ່າວຮຽງກໍໄດ້ຍິນສຽງເພິ່ນທັບຢູ່. ຝົນນີ້ຖ້າວ່າມັນຕົກແຮງ ບ່າວຮຽງກໍບອກໃຫ້ເພິ່ນມາແຫຼະທຸກຄົນ. ຖ້າວ່າມັນຕົກແຮງອີ່ຫຼີ ບ່າວຮຽງກໍຊິເມືອຄືກັນ. ມັນຍາກຖ້າວ່າຝົນຕົກນີ້ທຸກຄົນເອີຍ. ເລາະໄຕ່ຕາກໍໄດ້. ຍັງໄດ້ຍິນຢູ່ບໍ່ ສຽງມັນແລ່ນຄະໆແຄກໆແຖວອ້ອມຂ້າງ? ໄດ້ຍິນ ໄດ້ຍິນ ສຽງມັນແລ່ນອ້ອມຂ້າງ ໄດ້ຍິນສອງສາມໂຕພຸ້ນ. ຄັນຝົນຕົກແຮງລະລົງມາ ຄັນຝົນຕົກແຮງ. ຄັນວ່າມັນຕົກສ່ຳໃດສ່ຳໜຶ່ງ ກະວ່າບໍ່ປຽກກະຢູ່. ໂອເຄ ໂອເຄ ຟັງຝົນກ່ອນ ເພາະວ່າມັນຍັງແລ່ນວົນໄປວົນມາຢູ່ແຖວນີ້. ເຮົາກັບມາຖຽງແລ້ວບາດນີ້ທຸກຄົນເອີຍ. ຝົນມັນຕົກເນາະ ຝົນຕົກແລ້ວ ຖ້າວ່າເຮົາເລາະໄປ ນ້ຳມັນຍ້ອຍໃສ່ໃບໄມ້ທຸກຄົນເອີຍ ໃຫ້ເຮົາບໍ່ໄດ້ຍິນສຽງລະຫັດມັນນະ. ມັນຈຳແນກບໍ່ອອກທຸກຄົນ ມັນຍາກ. ມາພັກຢູ່ຖຽງກ່ອນ ກໍພໍດີມີເວລາພັກຜ່ອນທຸກຄົນ ຈັ່ງຊິໄປໃໝ່. ບ່າວຍາກໍຈັກເພິ່ນຊິມາຈັກບໍ່ ບ່າວຍາກໍໄດ້. ເບິ່ງພຸ້ນທຸກຄົນເອີຍ ອັນນີ້ຜົນງານຂອງຕົວທາກເດ້ທຸກຄົນ. ທາກນີ້ກໍຫຼາຍທຸກຄົນ ເລືອດຍ້ອຍເລືອດຫຍັງມັນກິນ. ແຮງດີເຂົ້າໄປໃນດົງທຸກຄົນ ມີແຕ່ທາກ ແມ່ນເບິດເລີຍນີ້ ຕຸ່ມມັນມີແຕ່ຕຸ່ມທາກກິນ. ນີ້ແມ່ນເບິດລະ ຫ້ອຍມັນນີ້ ນີ້ແຖວນີ້ ທາກມັນກິນ ທາກຫຼາຍທຸກຄົນ. ຕອນນີ້ເວລາ 10 ໂມງກາງຄືນແລ້ວເດ້ທຸກຄົນ. ບ່າວຮຽງອອກໄປເລາະ ຫຼືວ່າອອກຫາໄຕ່ຕານີ້ຕັ້ງແຕ່ 6 ໂມງ ຄ່ຳໆ 6 ໂມງທຸກຄົນ. ກໍຫຼາຍຊົ່ວໂມງເຕີບນະ ບ່າວຮຽງເລາະ ແລ້ວກໍເລາະໄປໄກເຕີບ ເລາະໄປພຸ້ນແຫຼະ ຝັ່ງກະຕິນເບື້ອງນະ ຝັ່ງນ້ຳເບື້ອງນະ. ແຕ່ວ່າກໍບໍ່ພໍ້ທຸກຄົນ ເລາະສວນຫາຈັ່ງໃດກໍບໍ່ເຫັນ ເຫັນແຕ່ຮອຍມັນເຂົ້າ ຮອຍມັນເຂົ້າ ມັນຫາກິນໝາກບົກ ໝາກບົກກະໄປເບິ່ງຕົ້ນ ຕົ້ນນັ້ນກະເບິດ ແຖວພານມອງໄດ້ ແຕ່ກີ້ບັກບົກຫຼາຍແຖວນະ. ມັນກິນນີ້ບໍ່ພໍອາທິດທຸກຄົນ ບັກບົກສີ່ຫ້າກົກໃນຕົ້ນແຖວນະ ບໍ່ພໍອາທິດເບິດ ມັນເຮັດ. ໝູມັນຫຼາຍໂຕທຸກຄົນ ໝູຊຸມ. ຖ້າວ່າເຮົາບໍ່ໄດ້ຂຶ້ນມານີ້ ຊ່ຳສອງມື້ສາມມື້ນີ້ ມັນເຂົ້າກິນຄືນດຽວນີ້ເກືອບຢາກເບິດແລ້ວໂຕໜຶ່ງທຸກຄົນ ມັນກິນນະ. ໄປໃໝ່ອີກລອບສອງບາດນີ້ທຸກຄົນເອີຍ ພໍດີເດືອນຂຶ້ນພໍດີເລີຍນະ. ຊິໄປແຈ້ງເລີຍບາດນີ້ທຸກຄົນ ຊິເລາະລັດເຊົ້າມາເລີຍນະ ຖ້າວ່າມັນອັນນະ. ໄປທຸກຄົນ. ຮຽບຮ້ອຍແລ້ວ ຮຽບຮ້ອຍແລ້ວທຸກຄົນ ຮຽບຮ້ອຍແລ້ວທຸກຄົນ ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ ນີ້ ຮຽບຮ້ອຍ ຮຽບຮ້ອຍ ຮຽບຮ້ອຍແລ້ວທຸກຄົນ. ບ່າວຮຽງທັບແລ້ວທຸກຄົນ ຮຽບຮ້ອຍ ບາດດຽວຈອດເລີຍ. ດຽວບ່າວຮຽງຊິໄປນຳເບິ່ງໝູມັນກ່ອນນະ ໝູມັນປະມານຫ້າຫົກໂຕທຸກຄົນ. ບ່າວຮຽງໄປສວນເບິ່ງໝູມັນກ່ອນ. ນຳບໍ່ທັນທຸກຄົນເອີຍ ໝູມັນມີຢູ່ປະມານຫ້າໂຕຫົກໂຕ ໝູມັນນະ ຂົບໝາກບົກປະເປຍປະເປຍປະເປຍທຸກຄົນ. ບ່າວຮຽງຈອບມານະ ມັນກິນໝາກກະບົກທຸກຄົນ. ທີ່ຈິງມັນກິນກ່ອນແຫຼະໃນຕົ້ນໂຕນະ ບ່າວຮຽງເຫັນຮອຍມັນກິນນະ ແລ້ວກະຮອຍໂຕທີ່ບ່າວຮຽງຍ່າງມາຕັ້ງແຕ່ຫົວແລງນະ ມັນຫຼຸດແຕກເບິດ ມັນຫຼຸດຖົມຮອຍບ່າວຮຽງເລີຍນະ. ພໍດີມັນກິນຈາກຕົ້ນໂຕນັ້ນແລ້ວ ມັນມາກິນຢູ່ຕົ້ນທາງໜ້ານີ້ ບ່າວຮຽງກະຮູ້ແລ້ວວ່າມັນຢູ່ໃນນີ້ທຸກຄົນເອີຍ. ບ່າວຮຽງກະມາຈອບເບິ່ງ ກະພໍດີໄດ້ຍິນສຽງມັນຂົບພໍດີເລີຍທຸກຄົນ ປະມານສີ່ຫ້າໂຕ. ຈັ່ງໃດກະມາແລ້ວບາດນີ້ທຸກຄົນ. ບ່າວຮຽງຍ່າງມາຮອດຫົນທາງນີ້ ພໍດີໄດ້ຍິນສຽງມັນຂົບພໍດີເລີຍທຸກຄົນ. ຮອດບ່ອນນີ້ ນີ້ຕົ້ນໝາກບົກຢູ່ທາງໃນນີ້ທຸກຄົນ. ບ່າວຮຽງໄດ້ຍິນສຽງມັນຂົບ ບ່າວຮຽງກໍຈອບເຂົ້າໄປນີ້ ນີ້ ບ່າວຮຽງຈອບໂໝບເຂົ້າໄປຕາມຮິມຄອນນີ້ທຸກຄົນເອີຍ. ໂໝບເຂົ້າໄປນີ້ ບ່າວຮຽງໂໝບເຂົ້າໄປ ນີ້ ນີ້ຕົ້ນໂຕມັນກິນນີ້ທຸກຄົນ ນີ້ຕົ້ນໝາກບົກນີ້ ຕົ້ນໂຕມັນກິນນີ້ ຕົ້ນນີ້ ຢູ່ທາງໃນນີ້ມີຕັ້ງແຕ່ໝູເບິດ ຢູ່ທາງໃນນີ້ທຸກຄົນເອີຍ. ນີ້ ມັນເປັນຮ່ອງທຸກຄົນ ມັນເປັນໂສງໄຫຼລົງໄປນີ້ນະ ຍາກຊິແນມຫາເຫັນທຸກຄົນ. ບ່າວຮຽງກໍມາຈອບຢູ່ນີ້ແຫຼະ ນີ້ ບ່າວຮຽງກໍສ່ອງເຂົ້າໄປ ແມ່ນເບິດ ມັນຂົບແຖວບ່ອນນີ້ ນີ້ໃກ້ໆນີ້ທຸກຄົນ ມັນຂົບແຖວລຸ່ມນີ້. ພໍດີໂຕທີ່ບ່າວຮຽງຍິງມັນແຕກຂຶ້ນປານນີ້ ນີ້ ມັນແຕກຂຶ້ນໄປເທິງ ເຫັນຕັ້ງແຕ່ໂຕມັນໜ້ອຍດຽວເທົ່ານັ້ນທຸກຄົນເອີຍ. ມັນບັງ ມັນຫົກ ບ່າວຮຽງຊັດໃສ່ເລີຍທຸກຄົນເອີຍ. ລູກດຽວຈົບ ບາດດຽວເລີຍທຸກຄົນ. ໝູມັນແຕກໄປພຸ້ນເລີຍ ໝູທ້ອງໃຫຍ່ ໄດ້ຍິນສຽງມັນຄາງອືດໆໆໆເລີຍທຸກຄົນເອີຍ. ກໍພໍດີລົ້ມເລີຍບາດດຽວນີ້ທຸກຄົນ. ນີ້ ນີ້ ລົ້ມລົງຄາທີ່ເລີຍທຸກຄົນ ບາດດຽວເລີຍນະ. ນີ້ ໄປໄດ້ບໍ່ພໍວ່າທຸກຄົນ ຮຽບຮ້ອຍ. ໂຕໃຫຍ່ເຕີບເລີຍທຸກຄົນເອີຍ. ປະມານ60 ໂລ 60 ໂລ 70 ໂລທຸກຄົນ ໃຫຍ່. ໝູແມ່ທຸກຄົນ ໃຫຍ່ອີ່ຫຼີ. ເປັນໃດ ເປັນໃດ ໝາກຮຽງຈັດແລ້ວທຸກຄົນເອີຍ. ຊິໃຫ້ແຕ່ໝູນີ້ບໍ່ເອົາ ຮະ ມານແລ້ວບາດນີ້ທຸກຄົນເອີຍ. ບ່າວຍ່າກະເພິ່ນຍັງຢູ່ໂຕນດອກໄມ້ພຸ້ນແຫຼະທຸກຄົນ ເພິ່ນຍັງຝົກໝິ່ນຝົກຮອນຢູ່ນະ ແຕ່ວ່າເພິ່ນກະທັບສອງບາດໄດ໋. ຈັກຊິໄດ້ໂຕໜຶ່ງ ຫຼືວ່າຊິໄດ້ສອງໂຕບໍ່ຮູ້ທຸກຄົນ. ສຳລັບມື້ນີ້ນີ້ມັນເປັນໝານເລີຍທຸກຄົນ. ໂອ້ຍ ດີໃຈເດ້ທຸກຄົນເອີຍ. ບ່າວຮຽງກະໄດ້ທັບບັກເວີໃຫ້ FC ໄດ້ເບິ່ງຊົມອົກຊົມໃຈແລ້ວບາດນີ້ທຸກຄົນ. ມັນມີໂອກາດຍາກທຸກຄົນທີ່ເຮົາຊິໄດ້ມັນ ເພາະວ່າມັນບໍ່ຄືເຮົາຜູກໄວ້ເດ້ທຸກຄົນ. ສັດປ່າມັນຫາຍາກ ມັນຫາຍາກ ແລ້ວກະມັນມີຄວາມໄຫວພິບດີທຸກຄົນ. ຖ້າວ່າເຮົາບໍ່ເກັ່ງແດ່ ຫຼືວ່າບໍ່ອັນນີ້ກໍຄືບໍ່ໄດ້ມັນນະ. ບ່າວຮຽງກໍບໍ່ໄດ້ຍ້ອງວ່າບ່າວຮຽງເກັ່ງດອກ ແຕ່ຖ້າວ່າຜູ້ໃດຜ່ານການຝຶກເປັນນາຍພານມາແລ້ວ ເຂົາເຈົ້າຈະຮູ້ວິທີເຂົ້າມັນທຸກຄົນ ຈະຮູ້ວິທີເຂົ້າ ແລ້ວກໍທັບມັນໄດ້ທຸກຄົນ. ເອົາ ຈັກຊິເຮັດຈັ່ງໃດລະບາດນີ້ ຜູ້ດຽວ ຢູ່ໄກກັນຊ້ຳກັບບ່າວຍ່າທຸກຄົນເອີຍ. ບ່າວຮຽງກໍຍ່າງອອກມາຕັ້ງແຕ່ຖຽງປະມານ 2 ກິໂລທຸກຄົນ ໄກເຕີບ 2 ກິໂລ. ມາຊ່ວງແລງໆຫັ້ນບໍ່ພໍ້ທຸກຄົນ ມາພໍ້ຊ່ວງເດິກໆ. ຕອນນີ້ນີ້ເວລາໜ້າຈະເປັນຕີ 3 ແລ້ວທຸກຄົນເອີຍ ຕີ 3 ເກືອບ 4 ໂມງແລ້ວ ໃກ້ໆຊິແຈ້ງແລ້ວນະ. ໂທ້ ສະໃຈເດ້ທຸກຄົນເອີຍ. ດຽວບ່າວຮຽງຊິລອງສອກເບິ່ງນະ ວ່າມັນຊິໄດ້ຈັກສອກທຸກຄົນ. ນີ້ນະ ເບິ່ງນຳກັນທຸກຄົນ. ນີ້ ກໍເຮົາຊິໃຫ້ເຫັນໂຕມັນຫຼາຍບໍ່ໄດ້ທຸກຄົນ. ນີ້ ໜຶ່ງ ສອງ ສາມ 3 ສອກກັບອີກປະມານເຄິ່ງຄືບທຸກຄົນເອີຍ. 3 ສອກອີກປະມານເຄິ່ງຄືບ ກໍຄື 70 ໂລເລີຍນະ. ນີ້ 60 ໂລ 70 ໂລບໍ່ຫຼຸດເລີຍທຸກຄົນ. ມັນຊິໄປຕາຍທາງໃດ? ກູນຳຫາມຶງມາດົນແລ້ວ. ມາຫາຍາກຫາຊາແທ້ນໍ. ໂອ້ຍ ສະໃຈເດ້ທຸກຄົນ ດີໃຈພ້ອມນະ. ດຽວ ໂອ້ ໜັກແທ້ໆທຸກຄົນເອີຍ. ດຽວບ່າວຮຽງຊິບອກຫາບ່າວຍ່າກ່ອນນະ ບອກຫາບ່າວຍ່າກ່ອນ. ບ່າວສັນຍາ ບ່າວສັນຍາ ອາໂລ ອາໂລ ໄດ້ຍິນບໍ່ ໄດ້ຍິນບໍ່? ບ່າວຍ່າ ບ່າວຍ່າ ຖ້າໄດ້ຍິນແລ້ວຕອບດ່ວນ. ຢູ່ໃສຕອນນີ້? ຍັງຢູ່ຫ້າງຄືເກົ່າບໍ່? ໄດ້ຍິນແລ້ວ ໄດ້ຍິນແລ້ວ. ລົງມາດ່ວນ ລົງມາດ່ວນ ຕອນນີ້ຂ້ອຍໝານແລ້ວບັກເວີ. ບ່າວສັນຍາກໍຕອບ ເພິ່ນກໍບໍ່ໄດ້ນອນໄດ໋ທຸກຄົນ. ລົງມາ ລົງມາ ຂ້ອຍໝານແລ້ວ ບັກເວີ 70 ໂລ. ເອົາ ກະເພື່ອເພິ່ນຊິມາຮອດ ເພິ່ນກໍໄປໄກຄືກັນທຸກຄົນ. ດຽວບ່າວຮຽງຊິກະ ວ່າໄດ້ ວ່າໄດ້ ກະຊິເອົາອອກໄປຖ້າ. ລຽບຮ້ອຍແລ້ວ 70 ໂລ ບັກເວີ ລຽບຮ້ອຍແລ້ວ. ມາດ່ວນ ມາດ່ວນ. ຢູ່ທາງໃດ ທາງທັບບໍ່ດຽວນີ້? ຢູ່ທາງທັບບໍ່? ຢູ່ທາງທັບ ຢູ່ທາງທັບ. ເຈົ້າຍ່າງມາທາງທັບ ແລ້ວກະຍ່າງລົງມາທາງພີ້ເດ້ ທາງແກ້ງກອກເຫຼືອມພີ້ ຍ່າງມາທາງກະຕິນພີ້. ເຈົ້າຈື່ຢູ່ບໍ່ ຫົນທາງຍ່າງລົງມາທາງໄປໄຊນວນນີ້ເດ້? ໂອເຄ ໂອເຄ ຮູ້ຢູ່. ໂອເຄ ດຽວຂ້ອຍຊິອັນນັ້ນອອກຖ້າເດີ. ເອົາ ບາດນີ້ໄດ້ການແລ້ວບາດນີ້ທຸກຄົນເອີຍ. ທີມງານເຮົາກໍຕອບລຽບຮ້ອຍ. ບໍ່ເໜືອຄວາມພະຍາຍາມທຸກຄົນເອີຍ. ຄວາມພະຍາຍາມຢູ່ບ່ອນໃດ ຄວາມສຳເລັດຢູ່ບ່ອນນັ້ນ. ເຈົ້າຂ້າມຄອນນີ້ຈັ່ງໃດບາດນີ້? ໂອ້ຍ ຍັງບໍ່ໄດ້ຜູ້ດຽວ. ຕາຍບາດນີ້. ໂອ້ ເຈັບແອວທຸກຄົນ ເຮົາລາກໄກ. ດຽວເບິ່ງ ຮຽງຊິໄປຫາເຄືອມາມັດກ່ອນນະ ຫາເຄືອມາມັດຕີນມັນກ່ອນທຸກຄົນ. ເມື່ອຍເດ້ທຸກຄົນເອີຍ. ອີກປະມານຊົ່ວໂມງໜຶ່ງ ບ່າວຍາຄືຊິຮອດທຸກຄົນ ຄືຊິມາຮອດນະ. ບ່າວຮຽງກະແກ່ອອກມາຫົນທາງຖ້ານະ. ແລ້ວກໍມັດຕີນມັນຖ້າ. ຖືກນີ້ເລີຍທຸກຄົນ ຖືກນີ້ເລີຍ ແລ້ວກໍຖືກອັນນີ້ແດ່ນີ້ ຖືກພະລະແດ່. ເອົາ ແບບນີ້ກໍດີ ມັນຈັ່ງບໍ່ຍາກນຳໄກ່ທຸກຄົນເອີຍ. ປັງບາດດຽວຄືຈອດເລີຍນະ. ນີ້ຕີນມັນ ໂຕແມ່ທຸກຄົນເອີຍ. ນີ້ ບັກໃຫຍ່ເຕີບເລີຍທຸກຄົນເອີຍ. ນີ້ ຕີນຫຼັງໂຕນີ້ ໂຕນີ້ ນີ້ຕີນໜ້າໂຕນີ້ ນີ້ ເບິ່ງເລັບມັນນີ້. ຖ້າວ່າບັກທອກນີ້ຄືຊ່ຳຮອຍງົວເລີຍໄດ໋ນີ້ທຸກຄົນເອີຍ. ຖ້າວ່າເປັນບັກທອກນີ້ ນີ້ ໝູທອກກໍຄືໝູໂທນ ໝູໃຫຍ່ແຫຼະທຸກຄົນເອີຍ ໝູທີ່ມີຂ້ຽວຕັນນະ. ອັນນີ້ຄືຂົນຫຼັງມັນທຸກຄົນ ຂົນແຜງມັນນະ ໝ່ອງເພິ່ງຄໍມັນນະ. ນີ້ຂະໜາດໝູແມ່ໂຕລະດັບ 70 ໂລ ຫຼືວ່າ 60 ໂລນີ້ ຍັງຍາວປານນີ້ທຸກຄົນ. ຖ້າວ່າເປັນໝູທອກ ຫຼືວ່າເປັນໝູໂທນນະ ມັນຍາວເກືອບເປັນຄືບພຸ້ນໄດ໋ນີ້ທຸກຄົນ. ເບິ່ງຂົນມັນ. ບ່າວຮຽງນັ່ງໄປນັບເບິ່ງນີ້ ເຂົ້າເບິດເກົ້າລູກທຸກຄົນເອີຍ ເຂົ້າເບິດເກົ້າລູກເລີຍນະ. ຖືກໜ້າຜາກນີ້ສອງລູກ ຖືກໜ້າຜາກ ແລ້ວກໍຖືກນີ້ນີ້ເຈັດລູກ ຖືກແຖວນີ້ ສົ່ງຈົນຂາດທຸກຄົນເອີຍ. ນີ້ ໂດດຂ້າມຄອນ ສົ່ງຂາດເລີຍ ເປັນກາງເກງແດງ ເປັນຈາດັບເລີຍ. ມາແລ້ວບໍ່ ມາແລ້ວບໍ່ ຮອດໃສ ຮອດໃສ? ກຳລັງຍ່າງລົງ ກຳລັງຍ່າງລົງ ຕອນນີ້ລົງທາງຢູ່ເດ້ນີ້. ຫາເຫັນບໍ່ແຫຼະ ອັນນັ້ນ ອັນນ່າ ແມງອັນນັ້ນຫັ້ນ? ເຫັນ ເຫັນ ໄດ້ສອງໂຕ ໄດ້ສອງໂຕ. ວ້າວ ບ່າວຍ່າເພິ່ນກໍໝານທຸກຄົນເອີຍ ເພິ່ນໄດ້ສອງ. ເພິ່ນໄປຝົກຫອນທຸກຄົນ ໄປຝົກໝິ່ນຝົກຫອນ ເພາະວ່າມັນກິນໝາກໄມ້ ເຫັນມັນກິນໝາກໄມ້ແຫຼະ ກໍເລີຍແບ່ງກັນໄປທຸກຄົນ. ບ່າວຮຽງກໍໃຫ້ເພິ່ນໄປນັ່ງກົກໝາກໄມ້ສອງຄົນກັບບ່າວຫຼ້າ ເພິ່ນກໍໝານຫອນສອງໂຕ ບ່າວຮຽງກໍໝານໝາກເວີ ພໍດີເລີຍ. ເອົາ ຄັກແລ້ວບາດນີ້ທຸກຄົນ ໄດ້ສ່ຽວເມືອໄດ້ບາດນີ້ສາມຄົນ ກໍຖືວ່າເຕັມແຮງຫັ້ນແຫຼະທຸກຄົນ ເຕັມແຮງເລີຍນະສາມຄົນ. ຄັນຊິໂທທີມງານຂຶ້ນມາກະມັນພໍກະເທີນທຸກຄົນ ເພາະວ່າມື້ນີ້ເປັນມື້ກັບເລີຍນະທຸກຄົນ. ເຮົາໄດ້ແລ້ວ ເຮົາຊິເອົາແບບເນື້ອສົດລົງກັບບ້ານເລີຍ ພໍດີມັນຊິເນົ່າ ຫຼືວ່າມັນຊິເສຍແຫຼະທຸກຄົນ ມັນຊິມີກິ່ນ ຖ້າວ່າເຮົາຊິຖ້າທີມງານເຮົາຂຶ້ນມາ. ມີແຕ່ເຮົາຊິເອົາລົງເມືອ ແລ້ວກະຊິເອົາເມືອແບ່ງໃຫ້ເພິ່ນເລີຍ ເມືອປັນໃຫ້ເພິ່ນເລີຍທຸກຄົນ ສຳລັບທີມງານເຮົານະ. ຕອນນີ້ເວລາ 5 ໂມງຕົງແລ້ວທຸກຄົນເອີຍ ແຕ່ວ່າມັນຍັງບໍ່ທັນແຈ້ງດອກເດືອນນີ້ 5 ໂມງຕົງນີ້ຄືຍັງມືດຢູ່. ຄັນຊິເວົ້າລວມແລ້ວກໍຕີ 5 ຫັ້ນແຫຼະ ມັນຍັງມືດໆຢູ່. ບ່າວສັນຍາມານີ້ກໍໜ້າຊິເປັນແຈ້ງພໍດີເລີຍທຸກຄົນເອີຍ ຈັ່ງຊິໄດ້ເອົາກັບເມືອຮອດທັບພຸ້ນແຫຼະ. ເອົາເປັນວ່າບ່າວຮຽງກະຊິໄດ້ຈົບຄລິບນີ້ໄວ້ພຽງເທົ່ານີ້ຫັ້ນແຫຼະທຸກຄົນເອີຍ. ເອົາເປັນ EP 2 ຊະ ພໍດີບ່າວສັນຍາມາແລ້ວກະເຮົາຊິເອົາເມືອຖຽງເມືອເລີຍພຸ້ນແຫຼະທຸກຄົນເອີຍ ເມືອເຮັດຢູ່ຄົວກິນ ຫຼືວ່າຊິໄປເຜົາໜັງກອບບໍ່ ຫຼືວ່າຊິຕົກລົງກັນແນວໃດທຸກຄົນ ເພາະວ່າມື້ນີ້ເປັນມື້ທີ່ສຸດທ້າຍທີ່ເຮົາຊິຢູ່ປ່າທຸກຄົນເອີຍ. ຈະໄດ້ກະຕ້ອງໄດ້ກັບບ້ານຫັ້ນແຫຼະ ມີແຕ່ວ່າລໍຖ້າໃຫ້ບ່າວສັນຍາມາກັບບ່າວຫຼ້າມາທຸກຄົນ. ບ່າວຮຽງກະຊິເອົາໄປຜູ້ດຽວບໍ່ໄດ້ທຸກຄົນ ຄົນດຽວ. ບ່າວຮຽງນ້ຳໜັກ 50 ປາຍໂລ 54 55 ໂລ ແຕ່ວ່າໝູນີ້ມັນ 70 ໂລທຸກຄົນ ມັນກະເອົາໄປບໍ່ໄດ້ ມັນຍາກທຸກຄົນ. ມີແຕ່ວ່າ EP 2 ພຸ້ນແຫຼະທຸກຄົນ ບ່າວຮຽງຊິເຮັດເປັນສອງຄລິບ ຈັ່ງໄປຕິດຕາມມາເບິ່ງຮັບຊົມນຳກັນ. ເອົາ ບາຍບາຍເດີທຸກຄົນ ສຳລັບມື້ນີ້ບ່າວຮຽງກະໝານແຫຼະທຸກຄົນ ໃຫ້ສົມອົກສົມໃຈ.